ເຂົ້າປ່າເນາະ. ໂດຍ ໂດຍ. ເຄີຍເຫັນເຄືອເຂົ້າຫຼົງບໍ່? ອາຈານເຄີຍລອດບໍ່? ເຄີຍລອດເຄືອເຂົ້າຫຼົງບໍ່? ບໍ່ເຄີຍລອດເນາະ. ຂ້ານ້ອຍເຄີຍລອດເຄືອເຂົ້າຫຼົງເທື່ອໜຶ່ງໃນຊີວິດນີ້. ມັນມີກົກໄມ້ໃຫຍ່ ແຕ່ມີເຄືອເຂົ້າຫຼົງຢູ່ຫັ້ນ ແລ້ວຂ້ານ້ອຍລອດຢູ່ຫັ້ນ ລອດແລ້ວທີນີ້ ລອດປະມານຊ່ວງບ່າຍ 3 ລອດໄປ ກ້ຽວໄປກ້ຽວມາ ຕາເວັນຕົກດິນ ຂ້ານ້ອຍໄດ້ຍິນຢູ່ສຽງຄົນເອີ້ນນະ ຄົນເວົ້ານະ ໄດ້ຍິນ ເຂົາເວົ້າຢູ່ໄກ ຂ້ານ້ອຍຍັງໄດ້ຍິນເລີຍ. ຢູ່ໃສລະຕິ ຢູ່ໃສລະ ຫຼົງຢູ່ໃສລະ? ຢູ່ປ່າ ຢູ່ນາຂ້ານ້ອຍ ນາ ບໍ່ແມ່ນນາປູ່ຍ່າຕາຍາຍນະ ນາເພິ່ນນັ້ນແຫຼະ. ຫຼົງຢູ່ຫັ້ນກໍໝຸນວຽນ ໄດ້ຍິນຄົນເວົ້າຄົນວ່າກໍໄດ້ຍິນ ແຕ່ວ່າຫາທາງອອກບໍ່ພໍ້. ຂ້ານ້ອຍກໍເຫັນ ຈິດມັນໂຜ່ຂຶ້ນມາເອງນະ. ສາທຸເດີ ຂໍໃຫ້ເຈີທາງອອກ. ສັກພັກດຽວນະ ມັນຍ່າງຕັ້ງແຕ່ບ່າຍ 3 ຈົນຮອດ 6 ໂມງແລງອະ ສັກພັກໜຶ່ງເຫັນທາງອອກ ອອກໄປປຶບ ເມື່ອອອກຈາກເຄືອເຂົ້າຫຼົງແລ້ວ ມື້ໜ້າມັນຍ່າງມາຮອດຈຸດນັ້ນ ມັນກໍບອກເດ້ ໝ່ອງນີ້ມີເຄືອເຂົ້າຫຼົງ ບໍ່ເຂົ້າໃກ້ອີກ. ຂ້ານ້ອຍກໍບໍ່ເຂົ້າໃກ້ອີກເລີຍ ເຄືອເຂົ້າຫຼົງນະ. ໂດຍ. ຂ້ານ້ອຍກໍມຸ່ງໜ້າເຂົ້າສູ່ນີ້ແຫຼະ. ໂດຍ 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 ອາຈານ ເຂົ້າໃຈ ອັນນີ້ວ່າເປັນອຸບາຍສຳມະທານນີ້. ໂດຍ. ເຂົ້າໃຈ ເຂົ້າໃຈ.